ສະຫວ່າງກາງນະພາ ສ່ອງແສງມາດ້ວຍຮັກອັນຍິ່ງໃຫຍ່ ໃນຮ່າງຍາກເປັນພຣະບຸດຜູ້ຊົງໄຖ່ ປະທານໃຫ້ສັນຕິສຸກທົ່ວໂລກາ. ທູດສະຫວັນຮ້ອງເພງຮ່ວມຍິນດີ ສັນຕິສຸກຈົ່ງມີແດ່ທຸກໆຄົນ ຂ່າວປະເສີດກ້ອງໄກທຸກແຫ່ງຫົນ ທົ່ວສາກົນຍົກພະນາມພຣະເຢຊູ ໄມ່ໃຊ່ພຽງຂອງຂວັນແສງໄຟສວຍງາມ ແຕ່ຄືຄວາມຮັກແທ້ປະທານມອບໃຫ້ ຄວາມສຸກແທ້ສຳຜັດໄດ້ໃນຫົວໃຈ ຄືຄວາມໝາຍຄຣິສມາສ ໄມ່ໃຊ່ພຽງຂອງຂວັນແສງໄຟສວຍງາມ ແຕ່ຄືຄວາມຮັກແທ້ທີ່ແສນຍິ່ງໃຫຍ່ ຄວາມສຸກແທ້ສຳຜັດໄດ້ໃນຫົວໃຈ ຄືຄວາມໝາຍຄຣິສມາສທີ່ແທ້ຈິງ. ຄຣິສມາສຂໍໃຫ້ໄດ້ຮັບພຣະພອນ ເຊື່ອພຣະຄຳຄຳສອນຊົງສັ່ງໄວ້ ຮັບຄວາມຮັກທີ່ພຣະອົງຊົງມອບໃຫ້ ນຳພາໄປສູ່ອານາຈັກຂອງພຣະອົງ ເປັນຄືນພິເສດທົ່ວໂລກາ ຄືນທີ່ພຣະເຢຊູກຳເນີດມາ. ໄມ່ໃຊ່ພຽງຂອງຂວັນແສງໄຟສວຍງາມ ແຕ່ຄືຄວາມຮັກແທ້ປະທານມອບໃຫ້ ຄວາມສຸກແທ້ສຳຜັດໄດ້ໃນຫົວໃຈ ຄືຄວາມໝາຍຄຣິສມາສ. ໄມ່ໃຊ່ພຽງຂອງຂວັນແສງໄຟສວຍງາມ ແຕ່ຄືຄວາມຮັກແທ້ທີ່ແສນຍິ່ງໃຫຍ່ ຄວາມສຸກແທ້ສຳຜັດໄດ້ໃນຫົວໃຈ ຄືຄວາມໝາຍຄຣິສມາສທີ່ແທ້ຈິງ. ໄມ່ໃຊ່ພຽງຂອງຂວັນແສງໄຟສວຍງາມ ແຕ່ຄືຄວາມຮັກແທ້ທີ່ແສນຍິ່ງໃຫຍ່ ຄວາມສຸກແທ້ສຳຜັດໄດ້ໃນຫົວໃຈ ຄືຄວາມໝາຍຄຣິສມາສທີ່ແທ້ຈິງ ຄືຄວາມໝາຍຮັກຂອງພຣະເຢຊູ. ໄມ່ໃຊ່ພຽງຂອງຂວັນແສງໄຟສວຍງາມ ແຕ່ຄືຄວາມຮັກແທ້ທີ່ແສນຍິ່ງໃຫຍ່ ຄວາມສຸກແທ້ສຳຜັດໄດ້ໃນຫົວໃຈ ຄືຄວາມໝາຍຄຣິສມາສທີ່ແທ້ຈິງ. ໄມ່ໃຊ່ພຽງຂອງຂວັນແສງໄຟສວຍງາມ ແຕ່ຄືຄວາມຮັກແທ້ທີ່ແສນຍິ່ງໃຫຍ່ ຄວາມສຸກແທ້ສຳຜັດໄດ້ໃນຫົວໃຈ ຄືຄວາມໝາຍຄຣິສມາສທີ່ແທ້ຈິງ. ວ້າວ. Merry Christmas, Merry Christmas, Merry Christmas. ນີ້ຄືຄວາມໝາຍຄຣິສມາສທີ່ແທ້ຈິງ. ວັນນີ້ພວກເຮົາໄດ້ຟັງເພງນຳກັນ. Good morning, brothers and sisters. Well, today is a little cold, not much cold, but have a cup of coffee. In Texas here, it will be warmer after this. Well, thank you, Jesus. Thank you, Jesus. So this morning, we will continue to talk from Acts chapter 6. I will repeat verse 3 and verse 4 this morning. But first, will you bow your head and pray with me? Dear Heavenly Father, I come to you with humble heart this morning. I come to you to share your word to your people. Father, help me to speak your word and help people, help the hearer to apply to their life. I also pray for Viang Kham. She just discharged from hospital. Thank you so much for watching over her. And also I pray for a newest members who just went to California. She's a younger sister of Pong and sister-in-law of Nang Van. She has accident couple days ago, Father. So please be with her, help her, and help to recover as soon as possible. I leave everything up into your hand, Father, and I pray this prayer in the name of your Son, Jesus Christ. Amen. Amen. All right, Christmas time, as you see, Christmas tree right here. So we had Christmas celebration among LCF last Saturday, and Sunday, yesterday, we have pre-Christmas, you know, 2 days, I mean, last Sunday. But this coming Sunday at FLBC, we will have our own Christmas celebration among FLBC members. Please come and join us. I believe that Pastor Panya will preach to you about Christmas. But let us go back to Acts chapter 6, verse 3 and up to verse 4 this morning. ຕອນເຊົ້າມື້ນີ້ ຂ້າພະເຈົ້າຈະເວົ້າຕໍ່ກ່ຽວກັບພະທຳກິດຈະການບົດທີ 6 ຂໍ້ 3 ເຖິງຂໍ້ 4 ແລ້ວກະຢາກບອກໃຫ້ພີ່ນ້ອງຮູ້ວ່າມື້ວັນເສົາຜ່ານມາ ພວກເຮົາມີຄຣິສມາສໃນຈຳນວນ LCF ໝາຍຄວາມວ່າ Lao Christian Fellowship. ພວກເຮົາໄດ້ຍິນຂ່າວວ່າມີຮອດ 200 ຄົນພຸ້ນເດ້ພີ່ນ້ອງທີ່ມາຫັ້ນນະ. ແລ້ວກໍມື້ວັນທິດມື້ວານນີ້ ຂ້າພະເຈົ້າກໍໄດ້ເວົ້າເລື່ອງ pre-Christmas ເລື່ອງວ່າການຈະມາບັງເກີດຂອງພະເຢຊູ. ແຕ່ວັນທິດຈະມານີ້ ພວກເຮົາຈະສະເຫຼີມສະຫຼອງຄຣິສມາສຢູ່ໂບດພວກເຮົາເອງ FLBC. ອາຈານປັນຍາຈະເທດສະໜາຕໍ່ໃນເລື່ອງນີ້. ຖ້າພີ່ນ້ອງຢູ່ໃກ້ກໍຂໍເຊີນມາຮ່ວມເລີຍ ເພາະພວກເຮົາຈະມີຫຼາຍສິ່ງຫຼາຍຢ່າງມ່ວນຊື່ນນຳກັນ. ພວກເຮົາຈະບໍ່ມີ Sunday School ພວກເຮົາຈະເລີ່ມຈາກ 10 ໂມງເຊົ້າເປັນຕົ້ນໄປ ຈະພາກັນຮ້ອງເພງ ກ່າວຄຳພະຍານທຸກຢ່າງ ເວົ້າເລື່ອງຄຣິສມາສ ແລ້ວກໍຈະນະມັດສະການນຳກັນເນາະ ພີ່ນ້ອງເນາະ. ໂອເຄ ກິດຈະການບົດ 6 ຂໍ້ 3 ວ່າດັ່ງນີ້. ຂໍ້ນີ້ຂ້າພະເຈົ້າເວົ້າຄືນລືມອາທິດທີ່ແລ້ວ ເພາະວ່າອາທິດທີ່ແລ້ວບໍ່ໄດ້ເວົ້າໝົດ ແຕ່ມື້ນີ້ຈະເວົ້າໃຫ້ໝົດໃນຂໍ້ 3 ມື້ນີ້. ຂໍ້ 3 ວ່າດັ່ງນີ້: ເຫດສະນັ້ນພີ່ນ້ອງທັງຫຼາຍເອີຍ, ຈົ່ງຊອກຫາຄົນເຈັດຄົນໃນທ່າມກາງພວກທ່ານ ທີ່ມີຊື່ສຽງດີ, ຜູ້ເຕັມໄປດ້ວຍພະວິນຍານບໍລິສຸດ ແລະ ສະຕິປັນຍາ, ເຮົາຈະຕັ້ງເຂົາໃຫ້ດູແລການງານນີ້. ອັນນີ້ຊຶ່ງໝາຍຄວາມວ່າ ພວກສາວົກ 12 ຄົນ ເມື່ອເວລາມີບັນຫາແຈກຢາຍເຄື່ອງບໍ່ຄົບຖ້ວນກັນ ກໍເລີຍວ່າຢາກແຕ່ງຕັ້ງພວກມັກຄະນາຍົກ ຫຼື ພວກເຖົ້າແກ່ເປັນຜູ້ເບິ່ງແຍງວຽກງານນີ້, ຈຶ່ງສັ່ງວ່າໃຫ້ໄປເອົາເຈັດຄົນໃນຈຳນວນພວກເຈົ້າ. ແລະ ຂໍ້ທີ 4 ເພິ່ນໄດ້ເວົ້າວ່າ ສ່ວນພວກເຮົາກໍຈະເອົາໃຈໃສ່ໃນການໄຫວ້ວອນ ແລະ ການສັ່ງສອນພະທຳຂອງພະເຈົ້າ. Well, verse 3, let me tell you in English and Lao like this. Verse 3, there are five qualifications of people who serve at the church to serve physical ways. ສະນັ້ນ ມີຄຸນສົມບັດຫ້າຢ່າງ ພີ່ນ້ອງ ທີ່ວ່າຄົນເຫຼົ່ານີ້ຈະຖືກເລືອກ ມາເປັນຜູ້ຮັບໃຊ້ພະເຈົ້າ. ດັ່ງນັ້ນນະ ຖ້າພີ່ນ້ອງເປັນຜູ້ຖືກເລືອກ ເປັນເຖົ້າແກ່ຜູ້ປົກຄອງຢູ່ໂບດ ພີ່ນ້ອງໃຫ້ພູມໃຈເນີວ່າພີ່ນ້ອງ ຄຸນສົມບັດພີ່ນ້ອງພໍແລ້ວ ຈຶ່ງຮັບໃຊ້ໄດ້. ຖ້າຄຸນສົມບັດບໍ່ພໍ ຮັບໃຊ້ບໍ່ໄດ້ເດ້. Well, first qualification number one, these people will be believers. ຄົນພວກນີ້ຈຳເປັນຈະຕ້ອງເປັນຜູ້ເຊື່ອ ແລະ ເປັນຄົນສະມາຊິກໃນໂບດ ຈຶ່ງຈະຮັບໃຊ້ໄດ້. Qualification number two, it will be man only, not woman. ສະນັ້ນ man, the word man from the Greek word andros, in Greek words, specific Greek from term for males. ພີ່ນ້ອງທີ່ຮັກແພງ, ຂໍ້ທີສອງນີ້ວ່າກັນວ່າ ຜູ້ຈະແຈກຢາຍເຄື່ອງນີ້ນະ ເຈັດຄົນນີ້ຈຳເປັນຈະຕ້ອງເປັນຜູ້ຊາຍ. ໜຶ່ງ ເປັນຄົນໃນໂບດ, ສອງ ເປັນຜູ້ຊາຍ, ສາມ ເປັນຄົນໜ້ານັບຖື. ຢູ່ໃນໂບດໜ້ານັບຖື, ໃນໂບດເວົ້າດີ ໄປດີ ໜ້າຕາດີ ບໍ່ແມ່ນແນວນັ້ນ, ແຕ່ວ່ານິໄສດີ, ຄົນນັບຖືລາວຢູ່ໃນໂບດລະ, ຢູ່ໃນໂບດ. ພີ່ນ້ອງທີ່ຮັກແພງ, ອັນນີ້ເປັນອັນທີສາມ ວ່າ well respect at church is number three. So at church, you know, some people don't get much respect because the way he act, the way he talk, the way he come to the church, don't respect. But these people, number three, well respect. And number four, full with Holy Spirit. ແລະ ອັນທີສີ່ ເຕັມໄປດ້ວຍພະວິນຍານບໍລິສຸດ, ໝາຍຄວາມວ່າມີພະວິນຍານພະເຈົ້າຢູ່ນຳ, ເຮັດຫຍັງກໍເຮັດຕາມນ້ຳພະໄທພະເຈົ້າ, ບໍ່ແມ່ນຕາມໃຈຕົນເອງ. ການປາກການເວົ້າລາວກໍເໝາະສົມ. ແລະ number five, full of wisdom. ໝາຍຄວາມວ່າອັນທີຫ້າ ໃຫ້ມີຄວາມຮູ້, ມີສະຕິປັນຍາ, ມີຄວາມຮູ້ຮອບຕົວ, ມີຄວາມສະຫຼາດຫຼັກແຫຼມ, ຮູ້ຈັກພະຄຳພີ. These five qualification to serve, help the disciples. ສະນັ້ນຫ້າຢ່າງນີ້ພີ່ນ້ອງ, ພວກນີ້ນະ ພວກຈະຮັບໃຊ້, ພວກແຈກຢາຍຂອງ, ເບິ່ງໂບດ, ເບິ່ງແຍງໂບດ. ໝາຍງ່າຍວ່າ ຖ້າພີ່ນ້ອງເປັນເຖົ້າແກ່ປົກຄອງໂບດຫັ້ນນະ, ພີ່ນ້ອງມີຫ້າຢ່າງນີ້ ພີ່ນ້ອງພູມໃຈເດີ. ແລະ ພ້ອມກັນນີ້ຢາກໃຫ້ພີ່ນ້ອງ, ໃຫ້ພວກເຮົາເຂົ້າໃຈວ່າ ເມື່ອເວລາເຮົາເລືອກຜູ້ໃດຜູ້ໜຶ່ງຂຶ້ນມາເປັນຜູ້ປົກຄອງ ຫຼື ເຖົ້າແກ່ໃນໂບດນະ, ຄວນຈະມີຫ້າຢ່າງນີ້. Well, and verse 3, why seven? ອັນທີສາມ, ຂໍ້ສາມນີ້ເປັນຫຍັງເພິ່ນວ່າເຂົາເລືອກເອົາເຈັດຄົນ? Well, number seven was a typical number of men used to handle public business in Jewish town, the officer or council. ໝາຍຄວາມວ່າ number ເຈັດນະ ເປັນເຈັດຄົນ, ເປັນຈຳນວນຂອງຊາວຢິວໃນວຽກງານການສາທາລະນະ ຕາມໝູ່ບ້ານ, ຕາມໂບດ, ເປັນຜູ້ປຶກສາຂອງຊາວບ້ານ. ໝາຍຄວາມວ່າຈຶ່ງເລືອກເອົາເຈັດຄົນເປັນ number ຂອງຢິວທີ່ເຮັດຕະຫຼອດມາ. ອັນນີ້ ຖ້າພີ່ນ້ອງຈົດບໍ່ທັນ ພີ່ນ້ອງກັບຄືນໄປເດີ ວ່າຫ້າຢ່າງນີ້ນະ. ອັນທີໜຶ່ງ ຂ້າພະເຈົ້າເວົ້າຄືນ. ອັນທີໜຶ່ງ ຕ້ອງເປັນຄົນໃນໂບດ, man of believers. ອັນທີສອງ ເປັນຜູ້ຊາຍ ແລະ ເປັນຜູ້ຊາຍຜູ້ໃຫຍ່. ອັນທີສາມ ເປັນ well respect, ເປັນຄົນທີ່ໜ້ານັບຖື. ອັນທີສີ່ full with Holy Spirit, ເຕັມໄປດ້ວຍພະວິນຍານບໍລິສຸດ. ແລະ ອັນທີຫ້າ full of wisdom ໝາຍຄວາມວ່າມີສະຕິປັນຍາ, ມີຄວາມຮູ້ຮອບຕົວ, ເປັນຄົນສັດຊື່, ເປັນຄົນສະຫຼາດ, ຮູ້ຈັກພະຄຳພີ, ຈຶ່ງເຮັດວຽກນີ້. ດັ່ງນັ້ນ ຖ້າທ່ານເປັນເຖົ້າແກ່ຜູ້ປົກຄອງໃນໂບດ, ພູມໃຈໃນຕົວເອງເຖີນວ່າຖືກເລືອກມາເພາະທ່ານມີຫ້າຢ່າງນີ້. Well, verse 4, let's go to pastor. ຂໍ້ທີສີ່ນີ້ໄປເຖິງພວກອາຈານໃນເວລານີ້. ໃນເວລານັ້ນກໍເປັນພວກ apostle ຫຼືວ່າ disciple ທີ່ຕິດຕາມພະເຢຊູ. ເພິ່ນເວົ້າວ່າ ສ່ວນພວກເຮົາກໍຈະເອົາໃຈໃສ່ໃນການອ້ອນວອນ ຄື number ໜຶ່ງ ແລະ ສັ່ງສອນພະທຳຂອງພະເຈົ້າ number ສອງ. So brothers and sisters, you know, if you see your pastor pray and read the Bible, it's the right thing to do. Because apostle said, verse 4 said, you know, for ourselves, we have devote ourselves to pray and ministry of the word of God. So, what does it mean exactly? Verse 4, ຂໍ້ທີສີ່ນີ້ໝາຍຄວາມວ່າຢ່າງໃດ ພີ່ນ້ອງທີ່ຮັກແພງ? Which mean pastor or apostle, number one, need to spend time with God. Not spend time with something else, but spend time with God. Which mean come close to God by praying and listening to God. ອັນທີໜຶ່ງ ພວກສາວົກ ຫຼື ພວກອາຈານ ຈຳເປັນຈະຕ້ອງເປັນຜູ້ຢູ່ໃກ້ຊິດກັບພະເຈົ້າ ໂດຍການອ້ອນວອນ, ການໄຫວ້ວອນ ແລະ ຟັງຄຳພະເຈົ້າ. ເມື່ອເວລາອ່ານພະທຳນັ້ນ ຄືຟັງຄຳຂອງພະເຈົ້າ. Well, number two, spend time with the people. Number one, spend time with God. Number two, spend time with people, the people of God, which mean with the people delivering the word of God, you know, make it simple, clear, and persuading the hearer to practice, lead them to apply to daily basis life, not just tell them what to do. ພີ່ນ້ອງທີ່ຮັກແພງ, ຂ້າພະເຈົ້າຂໍເວົ້າພາສາລາວດັ່ງນີ້ ສຳລັບພວກອາຈານໃນໂບດໃນເວລານີ້, ອັນສຳຄັນທີ່ສຸດຄື ເພິ່ນຈະຕ້ອງໃຊ້ເວລາເຂົ້າເຝົ້າພະເຈົ້າ, ອ້ອນວອນ ແລະ ອ່ານພະຄຳພີ. ອັນນັ້ນເປັນວຽກສຳຄັນທີ່ສຸດສຳລັບອາຈານພີ່ນ້ອງໃນໂບດພີ່ນ້ອງ, ໃຫ້ເພິ່ນເຂົ້າເຝົ້າພະເຈົ້າ, ອ້ອນວອນ, ອ່ານພະຄຳພີ. ນັ້ນວຽກສຳຄັນຂອງອາຈານທີ່ສຸດ. ແລະ ອັນທີສອງ, ເພິ່ນຈະຕ້ອງຢູ່ກັບໄພ່ພົນຂອງພະເຈົ້າ ໂດຍການເວົ້າວ່າພະທຳຂອງພະເຈົ້າ, ເວົ້າຢ່າງເປີດແປນ, ເວົ້າຢ່າງເປີດເຜີຍ, ເວົ້າຢ່າງແຈ້ງ ໃຫ້ພີ່ນ້ອງໄດ້ເຂົ້າໃຈໃນພະທຳຂອງພະເຈົ້າ. ຈາກນັ້ນ ຊັກຊວນພີ່ນ້ອງຜູ້ປະຕິບັດພະທຳຂອງພະເຈົ້າ, ບໍ່ແມ່ນຊັກຊວນລ້າ, ພາພີ່ນ້ອງເຮັດ. ເປັນອາຈານຈະຕ້ອງເຮັດສາກ່ອນ, ພີ່ນ້ອງທີ່ຮັກແພງ, ຕ້ອງເຮັດກ່ອນ. ເອົາສິ່ງເຫຼົ່ານີ້ເຂົ້າມາໃນຊີວິດ. ອາຈານຈະບໍ່ບອກຜູ້ອື່ນເຮັດ, ແຕ່ລາວບໍ່ເຮັດ, ບໍ່ໄດ້. ສົມມຸດວ່າອາຈານຈະບອກເຂົາວ່າ ທ່ານທັງຫຼາຍຈົ່ງຖວາຍສິບລົດ, ແຕ່ອາຈານບໍ່ຖວາຍ, ກໍບໍ່ຖືກຕ້ອງ. ທ່ານທັງຫຼາຍຈົ່ງອອກໄປປະກາດຂ່າວປະເສີດ, ແຕ່ອາຈານບໍ່ໄປ, ກໍບໍ່ຖືກຕ້ອງ. ດັ່ງນັ້ນ ເປັນອາຈານຈະຕ້ອງຖວາຍກ່ອນໝູ່ສິບລົດ ແລະ ເປັນອາຈານຈະຕ້ອງອອກໄປກ່ອນໝູ່ ເພື່ອເປັນຕົວຢ່າງແກ່ຜູ້ອື່ນ. ອັນນັ້ນຄືສາວົກຂໍ້ທີ 4 ກຳລັງເວົ້າວ່າ ສ່ວນພວກເຮົາ ໃນຂໍ້ທີ 4 ວ່າ ຈະເອົາໃຈໃສ່ໃນການໄຫວ້ວອນ ແລະ ການສັ່ງສອນພະທຳຂອງພະເຈົ້າ. So verse 4, apostle said, "For us, we will devote ourselves in prayer and ministry the word of God to the people." So I hope you get the message this morning. ຫວັງໃຈວ່າພີ່ນ້ອງຈະໄດ້ຟັງຂໍ້ຄວາມໃນຕອນເຊົ້າມື້ນີ້. ຖ້າພີ່ນ້ອງເຂົ້າມາຊ້າ, ພີ່ນ້ອງກັບຄືນໄປຟັງອີກຄັ້ງໜຶ່ງ. ແຕ່ຂອບຄຸນພະເຈົ້າ, ຄຳວ່າ ແລະກໍພີ່ນ້ອງຢູ່ Fort Worth ນັ້ນ ເຂົ້າມາກ່ອນໝູ່ຕອນເຊົ້າມື້ນີ້. ຂອບຄຸນພະເຈົ້າ. ມື້ນີ້ພວກຂ້າພະເຈົ້າມາຢືນຢູ່ຕົ້ນຄຣິສມາສ ເພາະວ່າພວກເຮົາສະເຫຼີມສະຫຼອງຄຣິສມາສ. Alright? Would you bow your head and pray with me, will you? Heavenly Father, I thank you so much for open or reveal the verse 3 to verse 4 among disciple and church member. Thank you so much for open clear to all of us. Help us to practice. Help us to do whatever you want us to do, Father. Thank you for everything you have done in our life. And I pray this prayer in the name of your Son, Jesus Christ. Amen. God bless you, brother and sister. I will see you Sunday. Okay. Bye bye.